ສະບາຍດີທຸກໆທ່ານ, ມື້ນີ້ຂ້ອຍຊິພາມາເບິ່ງການຊ້ອມควງໄຟຂອງຂ້ອຍເອງເນາະ. ມາເບິ່ງນຳກັນວ່າກວ່າຊິควງໄຟໄດ້, ກວ່າຊິເປັນການສະແດງໜຶ່ງໄດ້ ມັນຍາກໜັກໜາສ່ຳໃດ. ອັນນີ້ເປັນພາບຂອງການຊ້ອມຕອນແລກໆ ຕອນທີ່ຊ້ອມໃໝ່ໆພຸ້ນແຫຼະເນາະ. ນີ້ເບິ່ງນຳກັນວ່າ ມັນຈະມີຫຼາຍຂະບວນທ່າໃຫ້ຊ້ອມ, ຊ້ອມໄປເນຍ ອັນລະເລັກລະນ້ອຍ ຫຼາຍມື້ຫຼາຍວັນໄປ. ທ່ານຈະສັງເກດເຫັນອັນສີຟ້າໆຢູ່ຕົງໜ້າທ້ອງເນາະ, ຢູ່ໜ້າທ້ອງຫັ້ນ ຮູ້ບໍ່ວ່າເອົາໄວ້ເພື່ອຫຍັງ? ເພາະວ່າເຈັບມາຫຼາຍແລ້ວເນາະ ກວ່າຊິໄດ້ໂຕກັນຫຳໂຕນີ້. ຖືກໂສ້ຟາດຫຳມາຈັກຊິຮ້ອຍຮອບບໍ່ຮູ້ເນາະ, ຮູ້ແຕ່ວ່າລະບົມໄປທັງຫຳແຫຼະ. ຄວາມລຳບາກໃນການຊ້ອມ ຕ້ອງໄດ້ຫາແນວປ້ອງກັນ, ມືກະສອດຈົນເລືອດໄຫຼ ຈົນບໍ່ຮູ້ບ່ອນຊິແຕກແລ້ວເນາະ, ຈົນໄດ້ໃສ່ຖົງມື ໃສ່ຖົງມືຊ້ອມເນາະ. ແຕ່ອີ່ຫຍັງກໍບໍ່ສູ້ຄວາມພຽນເນາະ ນີ້ເນາະ, ຊ້ອມໄປມັນກະພາດນັ້ນພາດນີ້ຫຼາຍໆຢ່າງ, ກວ່າຊິຄ່ອງແຄ້ວວ່ອງໄວ ມັນກະໃຊ້ເວລາດົນ ດົນພໍສົມຄວນເນາະ. ຂ້າພະເຈົ້າຊ້ອມມາກະຫຼາຍສົມຄວນເນາະ, ກວ່າຊິຂຶ້ນສະແດງໄດ້ກໍເປັນປີ, ຊ້ອມເປັນປີເນາະ, ຕ້ອງໃຊ້ຄວາມອົດທົນສູງໃນການຊ້ອມควງໄຟ ກວ່າຊິມາເປັນການສະແດງໄດ້ນີ້ເນາະ. ຈະຊ້ອມຕະຫຼອດ ຕະຫຼອດເລີຍເນາະ, ມື້ຊ້ອມມື້ບໍ່ແດ່ ແຕ່ກໍຍັງບໍ່ລົດລະເນາະ, ກໍຈົນຄົບປີພຸ້ນແຫຼະ ຈຶ່ງໄດ້ຮັບງານສະແດງເນາະ. ແຕ່ກໍຊ້ອມ ຊ້ອມ ມື້ຊ້ອມມື້ແດ່ ມື້ບໍ່ຊ້ອມແດ່ຊີ້ນະ, ກະເວັ້ນໄປ, ມື້ໃດເມື່ອຍກໍບໍ່ໄດ້ຊ້ອມ, ແຕ່ວ່າມືນີ້ຮູ້ສຶກວ່າມື້ໃດມັນເຈັບຫຼາຍກໍບໍ່ໄດ້ຊ້ອມນະ, ມືຈົນສອດຈົນເປັນຮອຍແປ້ວເຕັມມືແລ້ວເນາະ. ເຮົາກໍຊ້ອມໃຫ້ມັນຄ່ອງ, ຊ້ອມທ່ານັ້ນທ່ານີ້ຫຼາຍໆທ່າກັນໄປເນາະ. ແຕ່ວ່າ ໂອ້ ທ່າໜຶ່ງກວ່າຊິຄ່ອງແຄ້ວກໍໃຊ້ເວລາດົນເນາະ. ນີ້ຈະມາເບິ່ງພຸ້ນນະ ປານຫົງເຟີຍຫົງເບິ່ງ ຄົງຄຽງ ຄົງຄຽງ ບໍ່ເປັນຕາເບິ່ງເລີຍເນາະ ຕອນນີ້ເນາະ. ນັ້ນເດ້ ເພິ່ນກໍໝັ້ນໃຈ ເຮັດແອວອ່ອນແດ່ຕອນນີ້ກໍໄດ້. ເອົາ ຊ້ອມໄປ ທົນໄປ ສູ້ໄປ ບືນໄປ ນີ້ເນາະ, ເບິ່ງໄປເລີຍ ກວ່າຊິມາເປັນຊ້ອມເນາະ. ຊ້ອມມາໄດ້ດົນເຕີບ ດົນເຕີບກໍເລີ່ມແບບຄ່ອງແຄ້ວຂຶ້ນໜ້ອຍໜຶ່ງ, ເລີ່ມຄ່ອງແຄ້ວຂຶ້ນໜ້ອຍໜຶ່ງ ກໍເລີ່ມນັ້ນເນາະ ຈ່ອງແລ້ວ ຈຸກແລ້ວ, ຖືກຫຳບໍ່ໄດ້ຈົນຈຸກພຸ້ນແລ້ວເນາະ ຖ້າເຮົາບໍ່ໃສ່ອັນປ້ອງກັນນີ້ນີ້. ຕອນນີ້ກໍເລີ່ມຄ່ອງໜ້ອຍໜຶ່ງ ເລີ່ມຄ່ອງໜ້ອຍໜຶ່ງ ແລ້ວກໍເຮົາກໍເລີ່ມເຮັດຍ້ອນແຢ້ນເປັນທ່ານັ້ນທ່ານີ້ໄປຊີ້ແຫຼະເນາະ, ຕາມພາສາຜີບ້າຕິງຕອງເນາະ, ເຮັດໄປ ກໍຕາມພາສາເຮົາແລ້ວເນາະ. ຊ້ອມຈັ່ງໃດໃຫ້ມັນດູຊິວໆ ມັນເບິ່ງຊິວໆ ໃຫ້ມັນອັນນັ້ນໄປເນາະ, ກໍເຮັດໄປ ຊ້ອມໄປຫຼາຍໆແບບ ໃຫ້ມັນຄ່ອງ ໃຫ້ມັນລຶ້ງ ຈົນບໍ່ມີບ່ອນຕິພຸ້ນແຫຼະເນາະ. ກໍຊ້ອມໄປ ຊ້ອມໄປ. ຫຼັງຈາກທີ່ຊ້ອມໄດ້ໄລຍະໜຶ່ງ ກໍຫຼິ້ນກັບໄຟໄດ້ບາດນີ້, ຫຼິ້ນກັບໄຟແທ້ ເລີ່ມມາຊ້ອມໃສ່ກັບໄຟແທ້, ເລີ່ມຫຼິ້ນໄຟ ຫຼິ້ນອັນນັ້ນເປັນ ແລ້ວກໍອອກນອກໄດ້ບາດນີ້. ເລີ່ມໄດ້ໄປຮ່ວມງານຢູ່ໄທເນາະ, ປະເທດໄທ, ເລີ່ມໄປສະແດງຄັ້ງແລກນີ້ເນາະ, ໄປຮັບງານກັບຈຸທີມງານສີມືເລີຍເນາະ ຢູ່ປະເທດໄທເນາະ ທີ່ເພິ່ນຫຼິ້ນເປັນອາຊີບ. ເຮົາກໍໄປແຈມ ໄປຫຼິ້ນນຳເພິ່ນເນາະ ເພື່ອເອົາປະສົບການ, ໄປແຈມນຳເພິ່ນ ໄປຮ່ວມສະແດງນຳເນາະ. ກໍເລີ່ມໄປຄັ້ງແລກ ແລ້ວກໍມີຄັ້ງທີສອງ ທີສາມໄປເນາະ, ກໍຖືວ່າໄດ້ຮັບງານຢູ່ໄທຫຼາຍເຕີບ ຈົນຢາກວ່າອອກງານໄດ້ພຸ້ນແຫຼະເນາະ. ກໍເລີຍວ່າກັບມາຝຶກຕໍ່ ພັດທະນາທີມຕໍ່ຢູ່ລາວຄືເກົ່າເນາະ, ແລ້ວກໍເລີ່ມຮັບງານຢູ່ລາວ ແລ້ວກໍຈະເລີ່ມຮຽນພົ່ນໄຟ. ພົ່ນໄຟນີ້ມາຮຽນຕາມຫຼັງເນາະ ເພາະວ່າຮຽນຫຼິ້ນກະບອງ ຫຼິ້ນໂສ້ ຫຼິ້ນອັນນັ້ນໄປກ່ອນ. ຫຼັງຈາກທີ່ເຮົາມາຮັບງານຢູ່ປະເທດລາວ ແລ້ວເຮົາກະຈະມີການຊ້ອມເປັນກຸ່ມເປັນທີມກັນນີ້. ເບິ່ງເນາະ ຖ້າໃຜສົນໃຈຢາກໄດ້ໄປສະແດງໃນງານຂອງທ່ານ ກໍສາມາດຕິດຕໍ່ໄດ້ທີ່ບໍລິສັດລາວໂຈເກີເດີ. ນີ້ ດຽວເຮົາຈະໃຫ້ຊົມພາບບັນຍາກາດ ວິດີໂອສັ້ນໆຂອງພວກເຮົາກັນກ່ອນເນາະ.